ນະ ກ່ອນທີ່ວ່າຈະໃສ່ດັກຊິງນົກໂຄມກໍບໍ່ແມ່ນທຳມະດາເດ້ພີ່ນ້ອງນີ້ ທີ່ວ່າຖາງຍາວໄປຈັ່ງຊີ້ເດ້ເນາະ ຖາງໄປນີ້ ໄປຮອດທີ່ພຸ້ນພີ່ນ້ອງ ຖາງຍາວໆຊື່ ກໍບໍ່ຮູ້ວ່າຈະມີນົກມີຫຍັງ. ເມື່ອກ່ອນມາດັກນົກຢູ່ນີ້ຖືກໂຕໜຶ່ງຢູ່ພຸ້ນນະນີ້ ດຽວມາຮອດຢູ່ພີ້ພີ່ນ້ອງ ສຸດຢູ່ນີ້ເນາະ. ເອົາ ຂໍອະນຸຍາດໃສ່ກ່ອນ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ກໍບ່າວຈັນກໍອອກມາດັກນົກຄືເກົ່າພີ່ນ້ອງ ດັກນົກໂຄມຫັ້ນລະ. ມື້ວານກໍໄປຢູ່ ກໍໄດ້ໂຕໜຶ່ງ ກໍພໍໄດ້ປີ້ງກິນມື້ແລງຫັ້ນລະ. ແຕ່ມື້ນີ້ກໍມາອີກພີ່ນ້ອງເອີຍ ເພາະວ່າຈະໄປໃສ່ໜູ ບ່າວຈັນບໍ່ທັນມາຢາມຕອນເຊົ້ານະພີ່ນ້ອງ ໄປດັກໜູດັກປານະ. ເພາະບໍ່ທັນຕໍ່ນົກນະ ເຮົາກໍຕໍ່ແລ້ວກໍໄດ້ກໍດີ ບໍ່ໄດ້ກໍດີເນາະພີ່ນ້ອງ ເຮົາກໍກັບເຮືອນຄືເກົ່າຫັ້ນນະ. ອາວຸດເຮົາເອົາມາກໍບໍ່ມີຫຍັງພີ່ນ້ອງນີ້ ກໍມີຊິງຄືເກົ່າເດີພີ່ນ້ອງເອີຍ ຊິງນີ້ລະ ຊິງດັກນົກຫົກຫຼັງນີ້ເນາະ ຫົກຫຼັງພີ່ນ້ອງ. ແລ້ວກໍມີມີດແດ່ເນາະ ມີດອີໂຕ້ເຮົານີ້ແຫຼະ ກໍຕ້ອງໄດ້ເອົາມາ ໄດ້ປາ ມາປ່າພີ່ນ້ອງ ມີຫຍັງກໍເຮົາກໍຕ້ອງໄດ້ຕັດ ຕ້ອງໄດ້ຟັນຫັ້ນນະ ເພາະຕ້ອງມີພ້າມາພ້ອມ ເພາະວ່າເຂົ້າປ່າຫາພູນີ້ ກໍຕ້ອງມີມີດຫັ້ນແຫຼະພີ່ນ້ອງ. ກໍຍັງມີເຄື່ອງສຽງພີ່ນ້ອງເນາະ ນຳສະເໜີໃຫ້ພີ່ນ້ອງຮູ້ເນາະ. ອັນນີ້ແຫຼະເຄື່ອງສຽງເຮົາ ເຄື່ອງສຽງກໍ ອັນນີ້ກໍເປັນໜ່ວຍທີສອງແລ້ວພີ່ນ້ອງ ບ່າວຈັນສັ່ງມາໜ່ວຍທີສອງແລ້ວ ໜ່ວຍໜຶ່ງຫັ້ນກໍເພແລ້ວພີ່ນ້ອງເອີຍ. ອັນນີ້ກໍໜ່ວຍທີສອງ ໄປ ຈະພາພີ່ນ້ອງໄປຕໍ່ນຳກັນ. ດຽວນີ້ມາຢູ່ໄຮ່ນາຄືເກົ່າ ໄຮ່ເນາະພີ່ນ້ອງ ຢູ່ໄຮ່ ບ່ອນມື້ກ່ອນບ່າວຈັນມາດັກນົກ ດັກໜູເທື່ອໜຶ່ງຫັ້ນແຫຼະ. ທາງຫຼັງກໍເປັນເຮືອນເຂົາເຈົ້າ ເຂົາປູກຢາງພາລານະເນາະ ຢູ່ທາງຫຼັງຫັ້ນ. ແລ້ວເຮົາຈະໄປທາງໜ້ານີ້ ໄປ ພີ່ນ້ອງໄປເບິ່ງນຳກັນ. ຈະພາພີ່ນ້ອງໄປຕໍ່ກ່ອນ ຕໍ່ແຕ່ບ່ອນຈຸດນີ້ຢູ່ແຈພຸ້ນແຫຼະພີ່ນ້ອງ ໄປ ໄປນຳກັນເລີຍ. ບ່າວຈັນຈະພາພີ່ນ້ອງໄປຕໍ່ຢູ່ແຖວພຸ້ນແຫຼະພີ່ນ້ອງ ອັນນີ້ ບ່ອນປາເລົາ ດອກຂາວໆພຸ້ນລະພີ່ນ້ອງ. ຈະພາພີ່ພານ້ອງເຂົ້າໄປເບິ່ງເນາະ ນີ້ຢູ່ພຸ້ນລະເນາະ ຍ່າງໄປ ນີ້ພີ່ນ້ອງ ຢູ່ພຸ້ນລະ. ເອົາ ກ່ອນຊິໄປກໍບ່າວຈັນຈະພາພີ່ນ້ອງໄປເບິ່ງຮອຍໜູຢູ່ບ່ອນນີ້ກ່ອນ ຍັງມີບໍ່ຫັ້ນນະພີ່ນ້ອງ. ໄປເບິ່ງນຳກັນພີ່ນ້ອງ. ຢູ່ນີ້ກໍມັນມີຂວຍໜູນະພີ່ນ້ອງນະ ແຕ່ບ່າວຈັນມາດັກເທື່ອໜຶ່ງມື້ກ່ອນຫັ້ນລະຫັ້ນ ແຕ່ວ່າເຫຍື່ອ ໃສ່ເຫຍື່ອຫ້ຳນີ້ ຈັກແມ່ນໜູບໍ່ ຫຼືວ່າມົດບໍ່ ກິນໝົດແລ້ວພີ່ນ້ອງເອີຍ. ນີ້ ມັນມີມັນສັບປະຫຼັງໜ້ອຍໜຶ່ງເນາະ. ໄປ ບ່າວຈັນຈະໄປຕໍ່ຢູ່ລຸ່ມຫັ້ນເດີ ຈະຕໍ່ແຕ່ໝາຍດຽວຫັ້ນລະ ເພາະວ່າຕໍ່ແຕ່ໝາຍດຽວ ຟ້າກໍພໍດີຄ່ຳປຶບເລີຍໄດ໋ພີ່ນ້ອງ ແດດ ຕາເວັນກໍພໍດີຕົກດິນເລີຍ. ບ່າວຈັນຊິຕໍ່ຕາມຮ່ອງນີ້ແຫຼະ ຮ່ອງນີ້ໄປຮອດຢູ່ແຈນັ້ນພີ່ນ້ອງ ຕາມຮ່ອງນີ້ນະ ຮ່ອງເສັ້ນທາງທ່ຽວນີ້ນະ ໄປຍ່າງໄປຮອດຢູ່ແຈພຸ້ນພີ່ນ້ອງ.ນະ ກ່ອນທີ່ວ່າຈະໃສ່ດັກຊິງນົກໂຄມກໍບໍ່ແມ່ນທຳມະດາເດ້ພີ່ນ້ອງນີ້ ທີ່ວ່າຖາງຍາວໄປຈັ່ງຊີ້ເດ້ເນາະ ຖາງໄປນີ້ ໄປຮອດທີ່ພຸ້ນພີ່ນ້ອງ ຖາງຍາວໆຊື່ ກໍບໍ່ຮູ້ວ່າຈະມີນົກມີຫຍັງ. ມື້ກ່ອນມາດັກນົກຢູ່ນີ້ຖືກໂຕໜຶ່ງຢູ່ພຸ້ນນະນີ້ ດຽວມາຮອດຢູ່ພີ້ພີ່ນ້ອງ ສຸດຢູ່ນີ້ເນາະ. ເອົາ ຂໍອະນຸຍາດໃສ່ກ່ອນ. ໃສ່ເປັນທີ່ຮຽບຮ້ອຍລະ. ເປີດເຄື່ອງສຽງບາດນີ້ນະພີ່ນ້ອງ. ຫົກຫຼັງ ຫົກຫຼັງ ລອງເບິ່ງເນາະ. ເຄື່ອງສຽງເຮົານີ້ຈະປະຢູ່ນີ້ລະ. ເປີດກ່ອນ. ປະຢູ່ໃນແຈນີ້ພີ່ນ້ອງ ເຊື່ອງຢູ່ນີ້ລະ. ເນາະ ເອົາ ຕອນໃສ່ຊິບໍ່ໄດ້ຖ່າຍເດີ ມາລຸ້ນຕອນຢາມເລີຍພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ຮອບນີ້ນີ້ບໍ່ຕິດເດີ ບໍ່ຕິດ. ມາດັກຊິງຢູ່ໄຮ່ນະພີ່ນ້ອງ ຢູ່ໄຮ່. ອັນນີ້ບໍ່ແມ່ນນາເດີ ອັນນີ້ນະໄຮ່ເຂົ້າ ໄຮ່ເຂົ້າ ເຂົ້າກໍອອກເບິດແລ້ວ. ບໍ່ໝານພີ່ນ້ອງ ກັບກ່ອນ. ນີ້ຊິງຫົກຫຼັງຄົບຄືເກົ່າພີ່ນ້ອງເອີຍ ແຕ່ວ່າໃສ່ຫົກຫຼັງກໍບໍ່ໝານ ເອົາເຄື່ອງສຽງກັບມີດພີ່ນ້ອງ. ເອົາ ບໍ່ໝານກໍບໍ່ເປັນຫຍັງພີ່ນ້ອງ ເອົາມື້ໜ້າຟ້າໃໝ່ເນາະ. ບາດໝານບາດບໍ່ໝານ ເປັນຈັ່ງຊີ້ແຫຼະພີ່ນ້ອງ ຫາກິນນະ. ບາງເທື່ອກໍໝານກໍມັນກໍໄດ້ ບາງເທື່ອບໍ່ໝານກໍບໍ່ໄດ້ກິນຫັ້ນນະ ອາໄສຂອງທຳມະຊາດ ຫາຍາກເດ້. ເປັນຈັ່ງໃດກໍຂໍຝາກຕິດຕາມເດີ ຝາກໄລ ຝາກແຊ ຝາກເປັນກຳລັງໃຈໄດ້ເດີ. ພົບກັນໃນຄລິບຕໍ່ໄປເລີຍ ສຳລັບຄລິບນີ້ ບາຍບາຍພີ່ນ້ອງ.